ສະບາຍດີໝົດສູ່ຜູ້ສູ່ຄົນ, ມື້ນີ້ຊິພາພີ່ພານ້ອງມາເບິ່ງເນາະ ເສັ້ນທາງຂຶ້ນຫຼັກ 2 ເນາະ, ກຳລັງເລີ່ມຂະຫຍາຍສາຍທາງ, ເພິ່ນຊິຂະຫຍາຍທາງອອກເນາະ, ຂ້າງໜຶ່ງ 8 ແມັດພີ່ນ້ອງ. ເພິ່ນຈະເຮັດທາງຢູ່ສາມເລນເນາະ ຫຼືວ່າສອງເລນນີ້ແຫຼະເນາະ, ສາມເລນນີ້ແຫຼະ. ກວ້າງເຕີບພີ່ນ້ອງເຮົາເນາະ, ຈາກຈຸດໃຈກາງຂອງໄຟແດງເນາະ ໄປຮອດໃນເມືອງພຸ້ນລະພີ່ນ້ອງ. ໂຕນີ້ຄືປ້ຳນ້ຳມັນຕະຫຼາດເກົ່າ, ຄິວລົດເມເກົ່າພີ່ນ້ອງ. ຂະຫຍາຍອອກເບື້ອງໜຶ່ງຫຼາຍເຕີບພີ່ນ້ອງ. ໂຕນີ້ບ່າວແປງມາອັບເດດເສັ້ນທາງເນາະ, ທາງໂຕນີ້ກໍຄືຄິວລົດເມເກົ່າພີ່ນ້ອງ, ຄິວລົດເມເກົ່າເນາະ. ເພິ່ນຈະຂະຫຍາຍເສັ້ນທາງອອກມາເບື້ອງໜຶ່ງປະມານ 15 ແມັດ ຫຼື 18 ແມັດພີ່ນ້ອງ. ກຳລັງເທກັນເປື້ອນ ຫຼືວ່າເທເປຕົງເນາະ. ເຮັດມານີ້ໄດ້ປະມານເດືອນປາຍພີ່ນ້ອງ, ຍັງບໍ່ສຳເລັດເນາະ. ຈຸດນີ້ຈະເປັນສີ່ແຍກໄປທ່າດ່ານເນາະ ຫຼືວ່າວົງວຽນຫຼັກ 2, ເພິ່ນເອີ້ນວ່າວົງວຽນຫຼັກ 2 ພີ່ນ້ອງ. ໂຕນີ້ເທແລ້ວແລ້ວພີ່ນ້ອງເນາະ, ເທເປຕົງ ກະຊິກວ້າງຕື່ມເນາະ ເສັ້ນທາງ. ບ່າວແປງຈະໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເຫັນໃໝ່ໆ ພີ່ນ້ອງ ຍາມແລງເນາະ. ພົດຕຳຫຼວດນີ້ເພິ່ນກະມ້າງເນາະພີ່ນ້ອງ, ເຮັດໃໝ່ ເພິ່ນຊິເຮັດໃໝ່ເນາະ. ເສັ້ນນີ້ຄືຊິບໍ່ໄດ້ເຮັດແລ້ວເນາະພີ່ນ້ອງ, ເພາະວ່າເພິ່ນເຮັດມາດົນແລ້ວ. ເພິ່ນກໍມີການຂະຫຍາຍເສັ້ນທາງ. ທາງໜ້ານີ້ກໍເປັນທີ່ວ່າບໍລິສັດນ້ຳປະປາລາວເນາະ ຫຼືວ່າໄຟຟ້າລາວພີ່ນ້ອງ. ຕົວເມືອງທ່າແຂກນີ້ກະມີການພັດທະນາຂຶ້ນຫຼາຍເຕີບ, ພັດທະນາຕົວເມືອງ. ທາງໜ້ານີ້ຈະເປັນຕະຫຼາດທ່າດ່ານ ຫຼືວ່ານາໂບ, ຕະຫຼາດນາໂບ ແລ້ວກະຕະຫຼາດນາເມືອງເນາະ, ຫຼາຍຕະຫຼາດນ້ອຍໆເກີດຂຶ້ນໃໝ່ພີ່ນ້ອງ. ຄົນກຳລັງເລີ່ມຫຼາຍພີ່ນ້ອງ, ເພາະວ່າເພິ່ນກະເລີກການເລີກງານກໍອອກມາພັກຜ່ອນເນາະ, ອອກມາກິນນັ້ນກິນນີ້. ຈຸດໜຶ່ງເປັນຈຸດໜຶ່ງອີກ ແຂວງຄຳມ່ວນເນາະ, ບ່ອນທີ່ວ່າມາຫຼິ້ນມາທ່ຽວມາຊົມ. ໂຊນນີ້ຄືວັດນາກພີ່ນ້ອງ, ວັດເພິ່ນເຮັດກັນເຈື່ອນ. ໃກ້ຈະເລີກການແລ້ວພີ່ນ້ອງ. ຝັ່ງນັ້ນກັບຝັ່ງນະຄອນພະນົມເນາະ. ໃກ້ຈະເລີກລາເລີກການແລ້ວ, ຍັງບໍ່ແລ້ວເນາະ ກັນເຈື່ອນນີ້, ເພິ່ນກຳລັງເທເປຕົງ. ໂຕນັ້ນກໍຄືດ່ານພາສີ ດ່ານ ຕມ ເນາະ, ຂ້າມໄປນະຄອນພະນົມ. ຈຸດນີ້ຈະເປັນໂຮງຮຽນລາວຍີ່ປຸ່ນພີ່ນ້ອງ. ອັນນີ້ແຫຼະແມ່ນ ຕອນນີ້ກຳລັງເລີກເນາະ, ເລີກແລ້ວພໍ່ແມ່ມາຮັບເອົາ ຄືໂຮງຮຽນລາວຍີ່ປຸ່ນເນາະ, ໂຄງການຂອງຍີ່ປຸ່ນຊ່ອຍເຫຼືອເນາະ, ແຕ່ວ່າເປັນໂຮງຮຽນລາວຍີ່ປຸ່ນຢູ່ເດີ່ນຍົນເກົ່າພີ່ນ້ອງ. ອອກຈາກດ່ານພາສີມາ ກໍເລີຍຕັດພາບມາທາງໂຮງຮຽນລາວຍີ່ປຸ່ນພີ່ນ້ອງ. ຄົນກຳລັງຫຼາຍໆ ພີ່ນ້ອງເນາະ. ຕົວເມືອງທ່າແຂກ. ແຕ່ວ່າຜູ້ປົກຄອງກໍຕ້ອງໄດ້ຮັກສາເນາະ ຮັກສານ້ອງໆ ນ້ອງໆເພິ່ນກຳລັງເລີກຫຼິ້ນ ພໍ່ແມ່ມາຮັບເອົາພີ່ນ້ອງ. ບຸກຄົນໃດກໍຍັງບໍ່ຮູ້ວ່າໂຮງຮຽນລາວຍີ່ປຸ່ນຢູ່ໃສ ຢູ່ເດີ່ນຍົນເກົ່າພີ່ນ້ອງເນາະ. ຈຸດນີ້ຈະເປັນໜ້າໂຮງຮຽນລາວຍີ່ປຸ່ນພີ່ນ້ອງ. ແຂກກຳລັງເລີກມາຮັບລູກຮັບເຕົ້າເນາະ. ໂຕນີ້ແມ່ນໂຮງຮຽນລາວຍີ່ປຸ່ນເນາະ ມາທາງນາໂບ. ວິດີໂອນີ້ກໍຂໍຢຸດໄວ້ພຽງສ່ຳນີ້ພີ່ນ້ອງເນາະ. ມາເກັບຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຄືໂຮງຮຽນລາວຍີ່ປຸ່ນ ແລ້ວກະທ່າດ່ານ ແລ້ວກະອັບເດດເສັ້ນທາງພີ່ນ້ອງ. ຄລິບໜ້າຄລິບໃນພົບພໍ້ກັນໃໝ່ ເດີ. ນ້ອງໆເພິ່ນກຳລັງເລີກຫຼິ້ນ ພໍ່ແມ່ມາຮັບເອົາພີ່ນ້ອງ ໝົດສູ່ຜູ້ສູ່ຄົນ.